ສະບາຍດີເບິດທຸກຄົນເນາະ. ຄລິບນີ້ເນາະ ສີພອນຈະມາພາທຸກຄົນເປີດລະຫັດ 2FA ຫຼືວ່າຕັ້ງລະຫັດ 2FA ເນາະ ຂອງເວັບ BX Trade ເນາະ ຂອງເວັບ BX Trade ຕົວນີ້ເນາະ. ສີພອນຈະມາພາທຸກຄົນຕັ້ງ 2FA ເນາະ ເພື່ອເຕີມເງິນ ແລະ ຖອນເງິນອອກເນາະ. ໂອເຄ ຂັ້ນຕອນການສ້າງ 2FA ເນາະ ໃຫ້ເຮົາໄປດາວໂຫຼດເນາະ ໃຫ້ທຸກຄົນໄປດາວໂຫຼດແອັບຕົວນີ້ຂຶ້ນມາເນາະ Authenticator ເນາະ. ຕົວນີ້ສີພອນ ນີ້ ສີພອນຕັ້ງມາຫຼາຍບັນຊີແລ້ວເນາະ. ໃຫ້ທຸກຄົນໄປດາວໂຫຼດແອັບຕົວນີ້ມາກ່ອນເນາະ. ໂອເຄ ມາເບິ່ງຂັ້ນຕອນການຕັ້ງ 2FA ໄດ້ເລີຍເນາະ. ຂັ້ນຕອນແລກເນາະ ຄລິກເຂົ້າໄປທີ່ສາມຂີດຊ້າຍມື. ຕົວນີ້ເຮົາຕ້ອງໄດ້ເຂົ້າສູ່ລະບົບ BX ຂອງເຮົາກ່ອນເນາະ. ເຂົ້າໄປທີ່ໂປຣໄຟ ໂປຣໄຟ. ໂອເຄ ເລື່ອນລົງໄປເນາະ ເລື່ອນລົງໄປ. ມັນຈະມີຄຳວ່າລະຫັດ 2FA ເນາະ. ຄລິກເປີດ 2FA ເນາະ. ມັນຈະໃຫ້ປ້ອນລາຍລະອຽດດັ່ງນີ້ເນາະ. ຫ້ອງແລກເນາະ ໃຫ້ເຮົາປ້ອນເປັນລະຫັດຜ່ານ Gmail ຂອງເຮົາເນາະ ລະຫັດຜ່ານ Gmail. ໂອເຄ ຫ້ອງທີສອງ ໃຫ້ຄລິກຄຳວ່າຕົວນີ້ເນາະ ເຄື່ອງໝາຍປຸ່ມສີສົ້ມນີ້ເນາະ ຄລິກໄປເລີຍ. ຄລິກປຸບເນາະ ແລະ ມັນຈະສົ່ງຂໍ້ຄວາມໄປທາງ Gmail ເນາະ. ຄລິກໄດ້ເລີຍ. ມັນຈະສົ່ງຂໍ້ຄວາມໄປທາງ Gmail ຂອງເຮົາເນາະ. ໃຫ້ທຸກຄົນກັອບປີ້ເອົາລະຫັດຢືນຢັນນີ້ເນາະ ຫົກຕົວນີ້ເນາະ ມາວາງໃສ່ຫ້ອງຕົວນີ້ເນາະ ຫ້ອງທີສອງນີ້. ຂັ້ນຕອນຕໍ່ມາເນາະ ໃຫ້ທຸກຄົນກັອບປີ້ເອົາລິງດ້ານເທິງນີ້ເນາະ ກັອບປີ້ເອົາເລີຍ. ຫຼັງຈາກກັອບປີ້ສຳເລັດເນາະ ເຂົ້າມາທີ່ແອັບ Authenticator ແລ້ວຄລິກເຄື່ອງໝາຍບວກດ້ານລຸ່ມເນາະ ດ້ານລຸ່ມນີ້ເລີຍ. ແລ້ວເລືອກຕົວທີສອງເນາະ ຕົວເຄິ່ງກາງນີ້ເລີຍ ກໍຄືປ້ອນຄີການຕັ້ງຄ່າເຂົ້າໄປເນາະ. ຫ້ອງທຳອິດໃຫ້ທຸກຄົນຂຽນຊື່ຕົວເອງເຂົ້າໄປເນາະ ຊື່ແນວໃດກໍໄດ້ເນາະ. ຫ້ອງທີສອງນີ້ໃຫ້ທຸກຄົນວາງຄີທີ່ທຸກຄົນເພີ່ມມາເມື່ອກີ້ເນາະ ແລ້ວຄລິກຄຳວ່າເພີ່ມຕົວນີ້ເຂົ້າໄປ ປຶບ ມັນຈະມາຢູ່ດ້ານລຸ່ມນີ້ເນາະ. ໃຫ້ທຸກຄົນກັອບປີ້ເອົາຕອນທີ່ເວລາມັນຍັງຫຼາຍເນາະ ຕອນນີ້ເວລາຍັງຫຼາຍເນາະ ຄລິກເຂົ້າບາດໜຶ່ງເນາະ ເປັນການກັອບປີ້ເນາະ. ໂອເຄ ແລ້ວມາວາງໃສ່ຫ້ອງສຸດທ້າຍນີ້ເນາະ. ຫຼັງຈາກນັ້ນຄລິກຄຳວ່າເປີດໃຊ້ງານ. ໂອເຄ ຖືວ່າການເປີດລະຫັດ 2FA ເນາະ ເສັດສົມບູນ. ກໍຈະມີເທົ່ານີ້ເນາະທຸກຄົນເນາະ. ໂອເຄ ເອົາໄວ້ເຈີກັນໃນຄລິບໜ້າ. ສຳລັບຄລິບນີ້ ບາຍບາຍເດີທຸກຄົນເດີ.